ຈື່ບໍ່ແມ່ເຖົ້າ ອາຍຸ 100 ກັບຈັກປີ? ບໍ່ຈື່ແລ້ວ ຈັກປີ 120 ແລ້ວ. ໂດຍ ໂດຍ ຂອບໃຈ. ເອື້ອຍເຊີນີ້ໄປເອົາຜົວຄົນທາງໃດ? ສວນຫຼວງ. ຢູ່ສວນຫຼວງ. ສະບາຍດີເດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະມາພົບພໍ້ກັນໃນມື້ນີ້ເນາະ ບ່າວລີກະເດີນທາງມາຮອດບ້ານຂອງນ້ອງລັດນີ້ແຫຼະເນາະ ກະມີທາງຊາວບ້ານເພິ່ນກະບອກວ່າໃຫ້ມາຢ້ຽມຢາມທາງແມ່ເຖົ້າລຽດແດ່ ເພາະວ່າເຮົາກໍເຄີຍມາຊ່ວຍເພິ່ນຫຼາຍຄັ້ງຫຼາຍຄາວນະ ນຳພາໂດຍ ສະບາຍດີ. ສະບາຍດີ. ຂໍອະນຸຍາດຖາມຊື່ຫຍັງເກາະ? ຊື່ຕຸ້ຍ. ຊື່ຕຸ້ຍເນາະ. ໂດຍ. ອັນເຈົ້ານີ້ເຮືອນຢູ່ເທິງຫັ້ນຕິ? ແມ່ນໆ. ເຈົ້າກໍເປັນພີ່ນ້ອງດຽວກັບແມ່ເຖົ້າລຽດອະ? ແມ່ນ. ເປັນພີ່ນ້ອງແບບໃດ? ເປັນຫຼານ. ເປັນຫຼານ. ເປັນຫຼານກໍບໍ່ຕິດທີບເພິ່ນ. ອໍ. ມາເບິ່ງອີ່ຕົນເພິ່ນ. ອໍ ໂດຍ ໂດຍ ພໍດີໄດ້ເພິ່ນນຳທາງມາໃຫ້ ເພິ່ນວ່າຢາກໃຫ້ເຂົ້າມາເບິ່ງແດ່ຫັ້ນນະ ບ່າວລີກະ ໂອ້ ນີ້ເຮືອນກໍຍັງເປັນສະພາບເກົ່າຢູ່ ກະເປັນກໍ່ບລັອກ ແລ້ວກໍບໍ່ໂບກເທື່ອ ແລ້ວກໍເປັນຝາໄມ້ເຮ້ຍເນາະ ທາງນີ້ກໍນີ້ຝາກະຈາດຫັ້ນນະເນາະ. ກະມັນກໍໃຫຍ່ຢູ່ເຮືອນນີ້ພໍ່ແມ່ພີ່ນ້ອງ ແຕ່ວ່າມັນເຮືອນບໍ່ແລ້ວເນາະ ເຫັນຫຼັງຄາເນາະ ກະໂປດກະຮົ່ວແລ້ວ. ເພິ່ນຢູ່ເຮືອນບໍ່ເນາະ? ຢູ່ແຕ່ບ່ອນເກົ່າຫັ້ນແຫຼະ ເນາະ. ເອົາ ເຮືອນເພິ່ນບໍ່ມີໄຟອະ? ມີ ມີ ກໍແມ່ນເຮົາລະຈ່າຍຄ່າໄຟ ນະ ເຮົາລະຈ່າຍທຸກມື້ ຄືມືດແທ້. ໄຟຫັ້ນ ຊອກຄົນຊ່ວຍ ຊອກຄົນບໍ່ສັງມາ ຕ້ອງລົງເປີດເທື່ອ ເປີດເທື່ອ. ລອງເປີດໄຟເບິ່ງດູ ນີ້ເຫັນແຕ່ຜູ້ເຖົ້າຢູ່ຫັ້ນ. ໂອ້ ໄຟຢູ່ສູງແນ່ເນາະ ພຸ້ນ ບໍ່ຄ່ອຍແຈ້ງປານໃດ. ເອະ ຕອນນັ້ນເພິ່ນຄືວ່າມີລູກໃພ້ແມ່ນນະ? ມີ ແຕ່ເພິ່ນເອົາຜົວໄປຢູ່ນຳຜົວ. ເອື້ອຍເຊີເນາະ. ແມ່ນ. ໄປຢູ່ນຳຜົວແລ້ວ. ແມ່ນ. ໄປດົນແລ້ວບໍ່? ປະມານ 2-3 ເດືອນແລ້ວລະ. 2-3 ເດືອນ ແລ້ວລູກເພິ່ນສອງຄົນແມ່ນນະ? ລູກເອື້ອຍເຊີນະ? ຜູ້ໜຶ່ງກໍເອົາຜົວໄປຢູ່ພຸ້ນ ຜົວຢູ່ນຳຜົວພຸ້ນ. ເອົາລູກຍິງອະ? ຄືວ່າມີລູກຊາຍໄດ້ນະແມ່ນນະ? ນີ້ຜູ້ນ້ອຍນີ້ ຜູ້ນ້ອຍນີ້. ບໍ່ ຍັງອີກຜູ້ໜຶ່ງກໍ ຜູ້ໃຫຍ່. ເອີ ຜູ້ໃຫຍ່ຫັ້ນໄປແລ້ວ ມັນບໍ່ມາໄດ້ 4-5 ປີລະ. ເອົາ ໄປທາງໃດ? ບໍ່ຮູ້ເລີຍ ໄປທາງໃດບໍ່ຮູ້ເລີຍ. ປາໂທ້ໆໆ ຍັງເຫຼືອແຕ່ຜູ້ນ້ອຍນີ້ແຫຼະ ຫາເບິ່ງແມ່ ພໍ່ເຖົ້າແມ່ເຖົ້າ ຕອນເພິ່ນວ່າໄປຖາມໄປເວົ້າ ເພິ່ນບໍ່ສັ່ງໄປ ຄັນເຂົາບໍ່ຢູ່ ເຂົາກໍໄປຊອກໄປຫາເງິນເດ້. ໂດຍ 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 ດຽວນີ້ເພິ່ນກໍຢູ່ນີ້ແລ້ວເນາະ. ໃສ່ພໍ່ເຖົ້າໄປທາງໃດ? ປະເດ້ດົມ ນີ້ພໍ່ເຖົ້າຢູ່ທາງນອກ. ໂອ້ ຢູ່ທາງນອກພຸ້ນຕິ. ແມ່ນ. ເພິ່ນຍ້າຍມາບໍ່ໄດ້ແລ້ວຕິ ເພິ່ນຍ່າງບໍ່ໄດ້ແລ້ວຕິ ໄດ້ຢູ່ຕິ? ຍ່າງບໍ່ໄດ້. ບໍ່ໄດ້ອະ ມີແຕ່ນັ່ງບ່ອນເກົ່ານີ້. ຕາກໍບອດບໍ່ເຫັນ. ໄດ້ຍິນແຕ່ຫູຫັ້ນ. ສະບາຍດີແມ່ເຖົ້າ. ນົບຍະ ສະບາຍດີ. ໂດຍ ໂດຍ ໂອ້ ເພິ່ນເຖົ້າແກ່ແລ້ວ ພໍ່ແມ່ພີ່ນ້ອງເອີຍ. ຈັກປີແລ້ວແມ່ເຖົ້າ ດຽວນີ້ຈື່ບໍ່? ໂອ້ຍ ໄດ້ 100 ປາຍແລ້ວແມ່ເຖົ້າ. 100 ປາຍ. ໂອ້ ໂທ້ໆໆໆ 100 ປາຍປີ ຍັງຈື່ລູກຢູ່ອະ? ບໍ່ຈື່. ລູກເຄີຍເອົາເຂົ້າສານ ເອົາເງິນມາຫຍັງມາຊ່ວຍແມ່ເຖົ້າແດ່ 2-3 ປີກ່ອນຫັ້ນແດ່. ໂດຍ. ຈື່ຢູ່ຕິ? ຈື່. ເອີ ເພິ່ນຍັງຈື່ຢູ່ເນາະ. ແຕ່ພໍ່ເຖົ້າຫັ້ນເພິ່ນບໍ່ໄດ້ຍິນເນາະ ພໍ່ເຖົ້ານະ. ແຕ່ເຫັນ. ແຕ່ວ່າເຫັນ. ເປັນແນວໃດ ສຸຂະພາບຍັງແຂງແຮງຢູ່ກະ? ຢູ່ສ່ຳນີ້ ຈິແຂງແຮງບໍ່ແຂງແຮງແຫຼະ ຍັງຈະຕາຍຮູ້ບໍ່ຮູ້ເທື່ອ. ເພິ່ນເຖົ້າແກ່ຫຼາຍແລ້ວນີ້ ພໍ່ແມ່ພີ່ນ້ອງເນາະ ແຕ່ວ່າຍັງແຂງແຮງສ່ຳນີ້ກໍຖືວ່າສຸດຍອດເນາະ. ຈື່ບໍ່ແມ່ເຖົ້າ ອາຍຸ 100 ກັບຈັກປີ? ບໍ່ຈື່ແລ້ວ ຈັກປີ. 120 ແລ້ວ. ອ້າຍນຳກັນ. ໂດຍ ໂດຍ ຂອບໃຈ. ເອື້ອຍເຊີນີ້ໄປເອົາຜົວຄົນທາງໃດ? ສວນຫຼວງ. ຢູ່ສວນຫຼວງ. ຢູ່ຫ້ວຍງອກຫັ້ນເດ້ ລາວໄປຫັ້ນບໍ່ມາເດີ ບໍ່ມາຢ້ຽມມາຢາມເລີຍ. ອໍ ໄປລະໄປເລີຍ. ແມ່ເຖົ້າ ວ່າຊັ້ນເອື້ອຍເຊີບໍ່ຢູ່ແລ້ວ ເປັນເຂົ້າເປັນຫຍັງນີ້ ເອົາທາງໃດມາກິນ? ລູກໃພ້. ລູກໃພ້. ແມ່ນ ໂອ້ ກໍຫຼາຍຄົນເນາະ ຜູ້ ສະບາຍດີພໍ່ເຖົ້າ. ສະບາຍດີ. ບໍ່ຍິນ ບໍ່ຍິນ ແມ່ນລະ ເພິ່ນບໍ່ໄດ້ຍິນ. ນີ້ ມຶງໄໝ່ລະ ສະບາຍເລີ. ສະບາຍດີ. ນີ້ ເພິ່ນຫຍັງມຶງລາວ. ສະບາຍດີເດີ. ນົກ ສະບາຍ ສະບາຍດີ. ເພິ່ນບໍ່ໄດ້ຍິນ. ນີ້ ໂດຍ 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 ໂດຍ. ຖາມເພິ່ນກ່ອນ ພໍ່ເຖົ້າຈື່ເຮົາບໍ່? ຈື່ບໍ່? ບໍ່ຈື່ແລ້ວເນາະ. 2-3 ປີກ່ອນເອົາເຂົ້າມາໃຫ້ແດ່. ແມ່ກໍຈື່. ບໍ່ຈື່. ບໍ່ເປັນຫຍັງ ບໍ່ເປັນຫຍັງ. ເຮົາຍັງຂີ່ລົດຫັ້ນ ຢູ່ນຳລົດເຮົາກໍຍັງບໍ່ຈື່ເນາະ ອອກມາ. ອັນຂອງຄົບຂອງກິນນີ້ແມ່ນແບບຫຼາຍຄົນເອົາຊ່ວຍກັນເນາະ. ແມ່ນ. ຄົນບ້ານໃກ້ເຮືອນຄຽງຈັ່ງນີ້ເນາະ. ຫຼານ. ຫຼານກັນ ບໍ່ເຮົາບໍ່ມີຫຍັງ. ອັນນີ້ກໍແມ່ນຫຼານເຮົາ. ໂອ້ ຊ່ວຍກັນເບິ່ງແດ່ ຖ້າບໍ່ຊັ້ນນີ້ນະ ບໍ່ມີໃຜຢູ່ນຳຈັ່ງນີ້ເນາະ. ແມ່ນ. ລຳບາກ ຍາມເຈັບຍາມເປັນຊີ້ ເຖົ້າແກ່ແດ່ ໄປມາທາງໃດກໍບໍ່ສະດວກ. ຄືອ້າຍເຫັນອັນນີ້ແຫຼະ ເນາະ. ພໍ່ເຖົ້ານີ້ປະມານຈັກປີເນາະ? ເພິ່ນຄືຊິຍັງໜຸ່ມກວ່າແມ່ເຖົ້າເນາະ. ແມ່ນໆ ຄືຊິຍັງໜຸ່ມກວ່າ. ແມ່ນແຫຼະ. 5-6 ປີປະມານນີ້ແຫຼະ. ແມ່ນແຫຼະ ເບິ່ງ. ແມ່ເຖົ້າກິນເຂົ້າແລ້ວຕິ? ກິນແລ້ວ. ກິນແລ້ວ. ກິນເຂົ້າກັບຫຍັງ? ກິນເຂົ້າລ້າ. ກິນເຂົ້າລ້າໆ. ອ້າວ ບໍ່ມີຊີ້ນມີຫຍັງກັບອະ? ບໍ່ມີ ບໍ່ມີ. ເຮົາຄົວໜໍ່ ເຮົາກິນເອົາໜໍ່ຄົວ. ໂອ້ ໂອ້ ແມ່ນເອົາເນາະ. ເຈັບທ້ອງໄປຍາກ. ເມື່ອວານນະ ເຮົາຍອດໝາກອັນ ໝາກອຶຫັ້ນແກງ. ອໍ. ແມ່ນບໍ່ ອັນນີ້ ປີລະ. ຜູ້ນີ້ກໍແມ່ນລູກຫຼ້າເອື້ອຍເຊີເນາະ. ແມ່ນໆ. ສະບາຍດີອ້າຍ. ສະບາຍ. ໂດຍ ໂດຍ ແມ່ໄປທາງໃດ? ເອົາຜົວໃໝ່. ຢູ່ນຳຜົວ. ເອົາ ເຈົ້າບໍ່ໄປຢູ່ນຳແມ່? ເພາະວ່າຕອນເຮົາມາເຫັນລູກຊາຍເພິ່ນສອງຄົນ. ແມ່ນ. ຜູ້ໜຶ່ງຫັ້ນໃຫຍ່ແລ້ວ ຜູ້ໜຶ່ງນະ ແລ້ວຜູ້ນີ້ຫັ້ນຜູ້ນ້ອງ ແຕ່ຜູ້ໃຫຍ່ຫັ້ນໄປທາງໃດບໍ່ຮູ້ເລີຍ. ແມ່ນ ລາວວ່າໄປເຮັດວຽກ ລາວໄປຫາຍວັບເລີຍ. ໂທ້ໆ ຄືວ່າລ້ຽງໃຫຍ່ດີນັກ ລາວວ່າບໍ່ເບິ່ງແມ່ເບິ່ງຫຍັງຄືນເນາະ. ແມ່ນ. ເອື້ອຍເຊີກໍໄປຢູ່ນຳຜົວບັດນີ້. ປະຜົວເກົ່າຢູ່ນີ້. ຢາກໄປແມ່ນຫຍັງກໍໄປ ເປັນບ້າເປັນເບີຢູ່ ໄປກະທິບກະແດນບໍ່. ຜົວເກົ່າເພິ່ນກະບໍ່ໃຫ້ຢູ່ເຮືອນນີ້ ແຕ່ລາວບໍ່ມີບ່ອນຢູ່. ບໍ່ໃຫ້ມັນຢູ່ ຈະໄປຢູ່ໃສ ບໍ່ມີບ່ອນຢູ່. ອ້າຍນ້ອງມັນກໍບໍ່ມັກ ມັນຂີ້ຄ້ານ. ຄັນເຮົາໄປໃຫ້ເຂົ້າສູ່ໃຫ້ພໍ່ເຖົ້າແມ່ເຖົ້າກິນ ກິນແລ້ວ ບັດແມ່ເຖົ້າບໍ່ເຫັນ ມັນເອົາແອບເຂົ້າມັນຈົກກິນ ເນາະ. ໂອ້ຍ ເຫັນແຕ່ພໍ່ເຖົ້າ ພໍ່ເຖົ້າຫູມັນໜວກ. ແມ່ເຖົ້ານີ້ຫູບໍ່ໜວກ ແຕ່ມັນຕາບອດ ມັນ ບໍ່ເຫັນ ຕາມັນບອດ ບໍ່ເຫັນ. ແມ່ເຖົ້າໄດ້ຍິນນະ ເຮົາປາກຈັ່ງນີ້ໄດ້ຍິນປົກກະຕິອະ? ໄດ້ຍິນ. ອໍ ໂດຍ ດີອະ ດີອະ ເພິ່ນໄດ້ຍິນປົກກະຕິຢູ່. ພໍ່ເຖົ້າຫັ້ນເອີ້ນແມ່ນຫຍັງກໍເອົາມືນີ້ຄືຄົນຈ້າ. ແມ່ເຖົ້າກໍຍັງຍ່າງໄປຍ່າງມາຕາມບ້ານນີ້ໄດ້ຢູ່ຫວາ? ແມ່ເຖົ້າ ໂດຍ ຍ່າງບໍ່ໄດ້ເລີຍ. ນັ່ງຢູ່ຫັ້ນ ຄັນເຈັບຫົວເຂົ່າ. ໂອ້ ເຈັບຫົວເຂົ່າ. ເອົາມັນໝົດຊະລູກ. ໂດຍ ມັນຢາກຖ່າຍເບົາຖ່າຍໜັກ ບອກຫຼານອັນນີ້ ເຂົາໄປເຊົ່າໃຫ້ມັນກິນ ສູ່ມັນເຂົາກິນ ບອກມັນເຈຍໄປໃຫ້ມັນຖ່າຍໜັກ. ຖ່າຍເບົາ ຄັນລູກຊາຍຫຼານມັນນີ້ບໍ່ຢູ່ ມັນກໍເບົາຕາມນີ້ແຫຼະ ເຊົ້ານີ້ແຫຼະ ມັນ ເນາະ ບໍ່ເອີ້ນ ເອີ້ນມັນບໍ່ໄດ້ຍິນນີ້. ອໍ ຄັນຫຼານຫັ້ນຢູ່ຫັ້ນ ເຈຍໄປ ມັນເບົາຢູ່ເນາະ. ກໍດີແຕ່ວ່າຫຼານຊາຍຍັງເບິ່ງໄດ້ເນາະ ນັ້ນເນາະ. ເຮົາກໍລ້ຽງມັນ ບອກມັນຢູ່ນີ້ແຫຼະ ເບິ່ງແມ່ເຖົ້າແຫຼະ. ລາວວ່າໂຕບໍ່ໄປນຳແມ່ມັນ. ໄປເບິ່ງພໍ່ເຖົ້າແມ່ເຖົ້າ ຄັນຕາຍແລ້ວເຮົາຊິຢູ່ເຮືອນນີ້ຜູ້ດຽວ ມັນວ່າຊີ້. ໂດຍ. ເອີຍ. ຍັງເຂົ້າໂຮງຮຽນຢູ່ຕິຫຼານນະ? ບໍ່ເຂົ້າແລ້ວ. ບໍ່ເຂົ້າແລ້ວຕິ? ເຖົ້າແມ່ເຖົ້າ. ຈັກປີ 10 12 ປີອະ ປະມານເທົ່າໃດ? ເອີ ປະມານນັ້ນແຫຼະ. ຊື່ຫຍັງເກາະ? 12 ປີເຂົາ. ດົມ. ດົມ ດົມ. ດົມ ລຽນເກີດົມ. ມາພີ້ໜ້ອຍໜຶ່ງດູ. ຕຳແຈ່ວຢ່າ ເອີ ຕຳແຈ່ວກໍຕຳ. ເພິ່ນ ເພິ່ນແຕ່ງກິນຕິ? ເຮັດຫຍັງກິນ ສົ້ມ? ມາພີ້ໜ້ອຍໜຶ່ງ ມາພີ້ໜ້ອຍໜຶ່ງ. ໃກ້ເລີ່ມໃຫຍ່. ຈັກປີແລ້ວນ້ອງອະ? 12 ປີ. ບໍ່ເຂົ້າໂຮງຮຽນແລ້ວ. ເປັນຫຍັງບໍ່ເຂົ້າ? ບໍ່ມີເງິນເສຍຄ່າຫ້ອງ. ດີແລ້ວ ດຽວນີ້ຫັ້ນບໍ່ມີໃຜຢູ່ນຳແມ່ເຖົ້າ ກໍນ້ອງຢູ່ນີ້ ມີມາຫຍັງກໍເບິ່ງເຂົາເດີ ເພາະວ່າເພິ່ນໄປມາບໍ່ໄດ້ແລ້ວເດ້. ເດີ ເບິ່ງ ຊ່ວຍກັນເບິ່ງເອົາບຸນເນາະ. ເພິ່ນເຖົ້າແກ່ແລ້ວ ດຽວນີ້ແມ່ນ້ອງກໍບໍ່ຢູ່ແລ້ວ ກໍເບິ່ງເດີ. ເພາະວ່ານ້ອງກໍໃຫຍ່ແລ້ວ ມີແຕ່ນີ້ແຫຼະເບິ່ງແດ່ ແມ່ເຖົ້າໄປທາງໃດມາທາງໃດບໍ່ໄດ້ແລ້ວນີ້ ອີ່ຕົນເພິ່ນເນາະ. ກໍຍັງດີທີ່ວ່າຫຼານຍັງຢູ່ນຳເນາະ. ກິນ ເຮົາກໍບອກເອົາຜັກເອົາໝີ່ມັນຄົວມັນກິນ. ໂດຍ. ເຮົາມີເງິນເຮົາກໍໄປຊື້ເຂົ້າປະໃຫ້ມັນໜຶ້ງເຂົ້າ ເຮົາເຊົ້າໄປເທົ່າກິນ. ຊັ້ນໆແລ້ວເຮົາໄປຊື້ເຂົ້າແລ້ວເຮົາກໍເອົາເຂົ້າສຸກເຂົ້າມາໃຫ້ມັນກິນ. ໂດຍ. ຫຼານກິນກັນ ຫຼານຊ່ວຍກັນເນາະ ຜູ້ລະເລັກຜູ້ລະນ້ອຍເນາະ. ແລ້ວກໍໄປກິນນຳເອື້ອຍພີ້ ແລ້ວກໍຈົກເຂົ້າໃຫ້ພໍ່ເຖົ້າແມ່ເຖົ້າກິນ ແລ້ວກໍນັ້ນຢູ່ພີ້. ໂດຍ ໂດຍ. ໄປຊ່ວຍ ນອນ ເຮັດວຽກ. ນອນຢູ່ນີ້ແຫຼະແມ່ເຖົ້າພໍ່ເຖົ້າອະ ນອນຢູ່ນີ້ເລີຍເນາະ. ລຸກແລ້ວບໍ່ຢາກໄປຊະລະ ເດິກອັນຊ່ຳນີ້ແຫຼະ ເຄື່ອງມັນນອນ ນອນ. ຄືໝູຄືໝາຫັ້ນແຫຼະ. ໂອ້ ເພິ່ນ ອວຍບໍ່ອວຍກໍບໍ່ຮູ້ຈັກ. ເຖົ້າແກ່ຫຼາຍແລ້ວເດ້. ລູກຫຼານກໍ ຖ້າມີລູກຫຼານແບບເບິ່ງແຍງແບບເຕັມທີ່ ແບບເປັນຢູ່ນຳເຮືອນນີ້ແທ້ໆ ກໍພໍໄຄເນາະ ກໍຈະໄດ້ຊັກ ຈະໄດ້ເຊົ່າເຄື່ອງບ່ອນນອນ ເຄື່ອງນຸ່ງຫົ່ມຕ່າງໆຫັ້ນນະ. ອັນນີ້ກໍບໍ່ວ່າດອກ ໃຜກໍມີພາລະໜ້າທີ່ ແຕ່ລະເຮືອນກໍຂໍພຽງແຕ່ຢິບຍື່ນເລັກໆນ້ອຍໆກໍດີໃຈແລ້ວເນາະ. ເອົາໜຶ້ງເຂົ້າ ຕຳແຈ່ວ ຫຍັງແຈ່ວ ກິນແຈ່ວ ຕຳໃຫ້ປະ ກິນຜັກ ຕຳຜັກຫັ້ນມາປະ ລາວກິນ. ຄັນເຮົາມີເຈັບມີເປັນ ຫຼານອັນນີ້ກໍເອົາມາກິນ ລູກເອົາມາກິນ ທ່ານເອົາມາກິນ. ແມ່ເຖົ້າ ເຮົາຊື່ລີເນີ. ເຄີຍມາຫຼາຍເທື່ອຢູ່ ແຕ່ວ່າແມ່ເຖົ້າລືມແລ້ວຮູ້ ອັນນີ້ບອກໄວ້ ຊິໄດ້ຈື່ກັນ ເທື່ອໜ້າເທື່ອໃນມາຊິໄດ້ຈື່ຊື່ໄວ້ເນາະ ແມ່ເຖົ້າເນາະ. ໂດຍ. ກໍບໍ່ໄດ້ມາດົນເຕີບ ເພາະວ່າລູກຢູ່ໄກຫັ້ນນະ ແມ່ເຖົ້າ ຢູ່ໄກ ບໍ່ແທ້ບໍ່ວ່າກໍບໍ່ໄດ້ມາ ໄດ້ມາກໍມາຢ້ຽມຢາມຖາມຂ່າວກັນຈັ່ງນີ້ແຫຼະ ພໍດີມົກດີໃຈນະ. ເຂົ້າກິນຍັງມີຕິແມ່ເຖົ້າ ເຂົ້ານະ ເຂົ້າສານມັນຫຍັງກໍມີອະ? ບໍ່ມີ. ມີແຕ່ເຮົາເອົາເຂົ້າສຸກໃຫ້ມັນກິນ. ມີແຕ່ເຮົາເນາະ ມີແຕ່ອັນນີ້ເນາະ ໜຶ້ງແລ້ວກໍແບ່ງມາເນາະ. ບໍ່ມີເນາະ. ລູກເພິ່ນໄປປັນກັນເຮົາ. ອໍ ແບ່ງກັນ ຊ່ວຍກັນ ລ້ຽງມັນຫັ້ນ ມີເຂົ້າມີ ເອົາເຂົ້າສຸກມາກິນ ເຂົ້າໃຫ້ມັນກິນ ກໍຄວນກິນ ເອົາປາມາກິນ ເນາະ. ແມ່ເຖົ້າ ເຮົາຖາມແດ່ ແມ່ເຖົ້າຢາກກິນຫຍັງບໍ່? ກິນແມ່ນຫຍັງກໍກິນ. ອັນຢາກອັນນີ້ ຢາກແມ່ນຫຍັງເກາະ? ຊີ້ນກໍຢາກ. ຊີ້ນກໍຢາກ. ກໍຢາກ. ບໍ່ ມື້ໜ້າຖ້າມີໂອກາດໄດ້ເຂົ້າມາແລ້ວ ຊິຊື້ມາໃຫ້ຫັ້ນນະ ເປັນຊີ້ນ ເປັນໝູ ເປັນຫຍັງ ຈຸນີ້ກໍກິນຢູ່ເນາະ. ຂະໜົມ ຂະໜົມເຮົາຢາຍເດັກນ້ອຍຢູ່ພຸ້ນ. ພໍ່ແມ່ພີ່ນ້ອງເອີຍ ກໍອີ່ຕົນເພິ່ນຢູ່ ພໍດີຖືເງິນມາ. ລາວ ເງິນລາວກໍບໍ່ເຫັນ ລາວກໍບໍ່ເຫັນ. ບໍ່ເຫັນເນາະ. ອັນຊື້ແລ້ວມັນເຮົາຊື້ແລ້ວມັນກິນ. ລອງໃຫ້ຈັບເບິ່ງ ແມ່ເຖົ້າ ເຮົາມາຢ້ຽມຢາມເທື່ອນີ້ ເຮົາກໍບໍ່ໄດ້ເອົາມາຫຍັງມາຊ່ວຍ ບໍ່ໄດ້ເອົາມາຫຍັງມາໃຫ້ ບໍ່ໄດ້ມີມາຫຍັງຕິດໄມ້ຕິດມືມາ ມີແຕ່ລູກຈະເອົາເງິນໃຫ້ ເອົາໄວ້ຊື້ເນີ ມັກອັນໃດກໍ ຊື້ນັ້ນ ຫຼືວ່າຊື້ຢູກຊື້ຢາກໍດີຫັ້ນນະ. ອ້າວ ອັນນີ້ເງິນ 100,000 ກີບເນີ. ໂດຍ. ເປັນໃບ 50 ພັນສອງໃບ ເອົາໄວ້ບາງທີຊື້ຢູກຊື້ຢາຮູ້ກໍຊື້ ຫຼືວ່າຢາກກິນນີ້ກິນນັ້ນກໍຊື້ເນີ. ເທື່ອໜ້າລູກໄດ້ມາແລ້ວ ລູກຈະຊື້ເປັນຊີ້ນເປັນຫຍັງມາໃຫ້ຕື່ມ ຫຼືວ່າບາງທີມີຜູ້ໃຫຍ່ໃຈບຸນເພິ່ນຢາກຊື້ໃຫ້ຮູ້ ແລ້ວກໍຈະຊື້ເຂົ້າມາໃຫ້. ໂດຍ. ເພາະວ່າກໍ ຫຼາຍຄົນເຫັນກໍໜ້າຈະອີ່ຕົນພໍສົມຄວນ ຕາມທີ່ເບິ່ງນີ້. ນີ້ນະ ເຮົາວ່າ ເຈົ້າມາຊ່ວຍເຮົາຊ່ວຍເດ້. ແນວນັ້ນແມ່ເຖົ້າ ເຮົາກັບກ່ອນເດີ. ໂດຍ. ຢູ່ດີມີແຮງເນີ ຢ່າເຈັບຢ່າເປັນເນີແມ່ເຖົ້າເນີ. ໂດຍ. ເທື່ອໜ້າເທື່ອໃນລູກເຂົ້າມາ ລູກຊິມາຢ້ຽມຢາມຕື່ມເນີ. ດົມ ກັບກ່ອນເດີ ເບິ່ງແມ່ເຖົ້າເນີ. ຂອບໃຈເພິ່ນເບິ່ງດູ ເປັນບໍ່? ພໍ່ເຖົ້າ ກັບກ່ອນເນີ ກັບກ່ອນ. ເອີຍ ບໍ່ຍິນມັນຫຍັງລະຫັ້ນ. ລູກກັບກ່ອນເນີ. ໂອ້ຍ. ເພິ່ນບໍ່ໄດ້ຍິນ. ບໍ່ຍິນແລ້ວບໍ່ຊ່າງຕອບແຫຼະ. ກັບກ່ອນເດີຊັ້ນເດີ ຂອບມົກຂອບໃຈ. ໂດຍ ໂດຍ ໂດຍ. ໂອ້ ໝານ້ອຍ ຕໍ່ໜ້າເດີ. ໂທ້ໆ ພໍ່ແມ່ພີ່ນ້ອງເອີຍ ກະເຖົ້າແກ່ເຕີບແລ້ວແຫຼະ ພໍ່ແມ່ພີ່ນ້ອງເນາະ. ກະຕອນນີ້ຫັ້ນ ຕອນນັ້ນມີເອື້ອຍເຊີ ເອື້ອຍເຊີເປັນລູກໃພ້ເນາະ ແຕ່ວ່າລູກຊາຍເພິ່ນນັ້ນເສຍຫັ້ນນະ ແລ້ວເອື້ອຍເຊີຫັ້ນຄອຍເບິ່ງຄອຍແຍງຢູ່ ເຮັດໄຮ່ເຮັດຫຍັງເນາະ ແລ້ວກໍມີເຂົ້າມີນ້ຳມາໃຫ້ທາງແມ່ເຖົ້າລຽດກິນຢູ່. ແຕ່ວ່າຕອນນີ້ເອື້ອຍເຊີຫັ້ນໄປເອົາຜົວໃໝ່ຫັ້ນນະ ໄປເອົາຜົວໃໝ່ກໍໄປຢູ່ນຳຜົວ ບາດທີນີ້ສອງຜູ້ເຖົ້າກໍບໍ່ມີຄົນຢູ່ນຳເນາະ. ອັນຄົບອັນກິນແຕ່ລະມື້ກໍຄືເປັນຄົນຢູ່ໃນບ້ານນີ້ແຫຼະ ຊ່ວຍກັນເນາະ ຜູ້ລະເລັກຜູ້ລະນ້ອຍເນາະ. ສ່ວນແມ່ເຖົ້າລຽດຫັ້ນຍ່າງໄປທາງໃດກໍບໍ່ໄດ້ແລ້ວ ເຖົ້າແກ່ເດ້ ມີແຕ່ນ້ອງດົມເນາະ ເປັນຫຼານຊາຍ ເຈໄປຫ້ອງນ້ຳຫ້ອງໃນຫັ້ນນະ. ຖ້າຫຼານຊາຍບໍ່ຢູ່ກໍຄືອະນຸຍາດເນາະ ແບບເບົາອີ່ຫຍັງກໍເບົາຢູ່ຕຽງຢູ່ຫຍັງເລີຍຫັ້ນນະເນາະ. ກະອີ່ຕົນ ພໍ່ແມ່ພີ່ນ້ອງ ຄັ້ງນີ້ເຮົາມາຮອດມາເຖິງ ເຮົາກະໄດ້ຊ່ວຍເຫຼືອເພິ່ນໄປ 100,000 ກີບເນາະ ເປັນເງິນຂອງຜູ້ໃຫຍ່ໃຈບຸນ ກໍຄືແມ່ພິມ ພໍ່ແມ່ພີ່ນ້ອງ ເພິ່ນສົ່ງມາໃຫ້ເຮົາໄວ້ເຕີມນ້ຳມັນ ກ່ອນທີ່ຈະມາຫານ້ອງລັດນະ ເຮົາກໍເລີຍເອົາເງິນຈຳນວນນີ້ຫັ້ນໃຫ້ທາງແມ່ເຖົ້າລຽດເລີຍເນາະ. ກະຂໍຂອບອົກຂອບໃຈຫຼາຍໆ ທາງແມ່ພິມເນາະ ທີ່ສົ່ງເງິນມາໃນຄັ້ງນີ້ ກະຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງ ນອນຫຼັບກະຂໍໃຫ້ໄດ້ເງິນໝື່ນ ນອນຕື່ນກະຂໍໃຫ້ໄດ້ເງິນແສນ ແບມືກະຂໍໃຫ້ໄດ້ເງິນລ້ານເນາະ ສາທຸ. ໂອເຄ ສຳລັບຄລິບນີ້ບ່າວລີກະຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ເນາະ. ສະບາຍດີ.